ຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ ລົງກວດກາມາດຕະຖານເຕັກນິກວຽກງານກວດກາການສະກັດກັ້ນ ແລະ ຕ້ານອັກຄີໄພ ຢູ່ທະນາຄານພັດທະນາລາວ. ເຈົ້າໜ້າທີ່ຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ ລົງເຄື່ອນໄຫວກວດກາມາດຕະຖານເຕັກນິກການສະກັດກັ້ນ ແລະ ຕ້ານອັກຄີໄພ ແລະ ອອກໃບຢັ້ງຢືນກວດຜ່ານ ຢູ່ທະນາຄານພັດທະນາລາວ. ນຳໂດຍທ່ານພັນໂທ ວິສຸກ ພອນແກ້ວ ຮອງພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ, ມີທ່ານນາງ ຄຳພອນ ປະພາບົວເຄນ ຫົວໜ້າຂະແໜງບໍລິຫານທະນາຄານພັດທະນາລາວ ພ້ອມດ້ວຍພະນັກງານວິຊາສະເພາະທັງສອງຝ່າຍເຂົ້າຮ່ວມ. ການລົງກວດກາໃນຄັ້ງນີ້ ແມ່ນໄດ້ລົງໃສ່ໃນແຕ່ລະຈຸດ ຄື ທະນາຄານພັດທະນາລາວ ເປັນຕົ້ນແມ່ນ ການກວດກາອຸປະກອນບັງມອດໄຟ, ກວດກາທາງໜີໄພ, ປ້າຍຊີ້ບອກທາງໜີໄຟສຸກເສີນ, ກ໊ອກນ້ຳສຸກເສີນ ແລະ ລະບຽບການອື່ນໆ ເພື່ອໃຫ້ຖືກຕ້ອງຕາມລະບຽບຫຼັກການ, ຮັບປະກັນທາງດ້ານເຕັກນິກ ແລະ ມີຄວາມປອດໄພທາງດ້ານອັກຄີໄພ. ເພື່ອກວດກາໃຫ້ມີຄວາມພ້ອມໃນການປ້ອງກັນອັກຄີໄພເບື້ອງຕົ້ນ ແລະ ເປັນເຈົ້າການ ເມື່ອເກີດມີອັກຄີໄພຂຶ້ນ ຈຶ່ງສາມາດແກ້ໄຂໄດ້ຢ່າງທັນການ. ເພື່ອຮັບປະກັນວຽກງານສະກັດກັ້ນ ແລະ ຕ້ານອັກຄີໄພໃຫ້ມີປະສິດທິຜົນສູງ, ທັງເປັນການສະກັດກັ້ນ ແລະ ຕ້ານອັກຄີໄພໄວ້ລ່ວງໜ້າ. ຈຸດປະສົງກໍເພື່ອຮັບປະກັນເວລາມີເຫດສຸກເສີນເກີດຂຶ້ນ ແມ່ນສາມາດສະກັດກັ້ນໄດ້ຢ່າງທັນເວລາ. ພາຍຫຼັງກວດກາມາດຕະຖານເຕັກນິກກວດຜ່ານລະບົບການສະກັດກັ້ນ ແລະ ຕ້ານອັກຄີໄພແລ້ວ, ທ່ານຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງຈຳປາສັກ ແມ່ນໄດ້ມອບໃບຢັ້ງຢືນໃຫ້ທະນາຄານພັດທະນາລາວນຳອີກ.